ຍາກອນອາກາດປະຈຳວັນທີ 23 ພະຈິກ, ມວນອາກາດໜາວເຢັນຍັງສືບຕໍ່ປົກຄຸມຢູ່ທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງເຮັດໃຫ້ອາກາດເຢັນຫາໜາວເຢັນຢູ່ໃນແຕ່ລະພາກ ແລະ ອາກາດໜາວເຢັນຫຼາຍຢູ່ບັນດາແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນຂອງບັນດາແຂວງພາກໃຕ້ ແລະ ມີລົມພັດແຮງເປັນບາງໂອກາດ. ຕໍ່ໄປ, ເຮົາມາຕິດຕາມສະພາບອາກາດໃນແຕ່ລະພາກ. ພາກເໜືອດ້ານຕາເວັນອອກ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 7 ຫາ 21 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 29 ອົງສາ. ທີ່ນະຄອນຫຼວງວຽງຈັນ, ອາກາດເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 17 ຫາ 31 ອົງສາ. ພາກກາງ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 15 ຫາ 31 ອົງສາ. ສຳລັບແຂວງໄຊສົມບູນ, ອາກາດໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 30 ອົງສາ. ພາກໃຕ້, ອາກາດເຢັນ, ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນກັບ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 10 ຫາ 25 ອົງສາ.